ສູ່ຄູ່ສູ່ຄົນ. ສາທຸ ສາທຸ. ພໍແລ້ວ ພໍແລ້ວ. ຜູ້ໃດໄດ້ໄວ້ແຫ່ ຕ້ອງການມາຫາກະຖິນນຳກັນນະ ຢູ່ດີມີແຮງເດີ ສູ່ຄູ່ສູ່ຄົນເດີ. ພີ່ນ້ອງ ຂະນະນີ້ຕ້ອງການມາຫາກະຖິນກຳລັງແຫ່ແຫນກັນຕັ້ງເນາະ. ສາມຮອບ ສາມຮອບເດີ. ຄ່ອຍໆ ຍັບໆ ກັນແດ່ພີ່ນ້ອງ. ກໍເປັນບຸນເປັນກຸສົນນຳກັນເດີ ເພິ່ນຍັງ ກໍໃຫ້ຄຸ້ມໃຫ້ຄອງ ເພິ່ນພາຮັກສາ ຢູ່ດີມີແຮງເບິດທຸກຄົນ. ສາທຸ ສາທຸ. ພໍເດີ ພໍເດີ. ຜູ້ໃດໄດ້ມາແຫ່ຕ້ອງຫາມາຫາກະຖິນນຳກັນ ໃຫ້ອາຍຸໝັ້ນຂວັນຍືນເບິດສູ່ຄູ່ສູ່ຄົນ. ຂະນະທີ່ພໍ່ແມ່ຄູບາອາຈານ ຂັນໜ້າພາທາງ ຂະບວນແຫ່ຜ້າມະຫາກະຖິນສາມັກຄີ ແລ້ວເປັນເຈົ້າພາບພະສັດທາ ແລ້ວກໍພ້ອມດ້ວຍຄະນະໂຍມ ບັນດາອຸປາສົກອຸປາສິກາ ກໍໄດ້ມາຮ່ວມອະນຸໂມທະນາ ແຫ່ຜ້າມະຫາກະຖິນສາມັກຄີນຳກັນເນາະ. ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ມີອາຍຸວັນນະສຸຂະພະລະ ປາສະຈາກໂລກໄພໄຂ້ເຈັບນານາປະການ. ສາທຸ ສາທຸ. ພໍເດີ ພໍເດີ. ຜູ້ໃດໄດ້ມາແຫ່ຕ້ອງຜ້າມະຫາກະຖິນນຳກັນ ໃຫ້ຫາຍທຸກຫາຍໂສກຫາຍໂລກຫາຍໄພເດີ. ເອົາລະສອງຮອບ ພີ່ນ້ອງ ລະສອງຮອບ. ເອົາມາໄດ້ສາມຮອບ. ຕັ້ງອົກຕັ້ງໃຈ ບຳເພັນບຸນບຳເພັນກຸສົນເນາະ ເພື່ອເປັນບຸນເປັນກຸສົນ ທາງຄະນະສົງ ທາງພໍ່ແມ່ຄູບາອາຈານເພິ່ນກໍຂໍໃຫ້ເປັນບຸນຍາບາລະມີ ໃຫ້ຄຸ້ມໃຫ້ຄອງ ປົກປັກຮັກສາບັນດາອຸປາສົກອຸປາສິກາ ອອກຕົນຍາດໂຍມ ທີ່ມາຮ່ວມຂະບວນແຫ່ກອງຜ້າມະຫາກະຖິນສາມັກຄີ ນ້ອມຖວາຍແກ່ວັດໂພນງາມເນາະ. ສາທຸ ສາທຸ. ພໍເດີ ພໍເດີ. ຜູ້ໃດໄດ້ມາແຫ່ຕ້ອງຜ້າມະຫາກະຖິນ ໃຫ້ອາຍຸໝັ້ນຂວັນຍືນເບິດສູ່ຄູ່ສູ່ຄົນເດີ. ຄ່ອຍໆ ຍັບໆ ເອົາກັນພີ່ນ້ອງ ໃຈເຢັນໆ ເນາະ. ມື້ນີ້ເດີນທາງງາມເຢເນາະ. ເປັນແນວທາງບຸນງານໜຶ່ງທີ່ເຮົາ ບັນດາອອກຕົນຍາດໂຍມ ບັນດາລູກສິດລູກຫາ ຊາວພຸດທັງຫຼາຍ ໄດ້ມາຮ່ວມຂະບວນແຫ່ຜ້າມະຫາກະຖິນສາມັກຄີ ຢູ່ໃນສະຖານທີ່ນີ້ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ມີອາຍຸວັນນະສຸຂະພະລະ ປາດຖະໜາສິ່ງໃດ ອັນບັງເກີດໄປຕາມພະນາຄອງຄຳ ຂໍໃຫ້ສິ່ງນັ້ນຈົ່ງເປັນຜົນສຳເລັດ ຈົ່ງເປັນຜົນສຳເລັດເນາະ. ສາທຸ ສາທຸ. ພໍເດີ ພໍເດີ. ຜູ້ໃດໄດ້ມາແຫ່ກອງຜ້າມະຫາກະຖິນ ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ເອົາມ່ວນ ມ່ວນໄປນຳບຸນຈັ່ງຊີ້ແຫຼະ. ເປັນປະເພນີລາວຂອງເຮົາ. ບໍ່ທຳບຸນຢ່າເຮັດໜ້າເສົ້າ ເພິ່ນວ່າ ມັນຊິໄດ້ຜົວເຖົ້າກອດເຈັບຄີງເດີພີ່ນ້ອງເດີ. ໃຫ້ມ່ວນໃຫ້ຊື່ນ ມີຈິດໃຈອັນເບີກບານມ່ວນຊື່ນເນາະ. ການທຳບຸນໃຫ້ທານ ຍິນດີໃນທານ ເພິ່ນວ່າ ກໍເປັນບຸນເປັນກຸສົນເນາະ. ສາທຸ ສາທຸ. ພໍເດີ ພໍເດີ. ຜູ້ໃດໄດ້ມາແຫ່ກອງຜ້າມະຫາກະຖິນນຳກັນ ກໍໃຫ້ຫາຍທຸກຫາຍໂສກຫາຍໂລກຫາຍໄພຫາຍພະຍາດພະເຍົາເບິດສູ່ຜູ້ສູ່ຄົນເດີ. ຂະນະນີ້ທ່ານໄດ້ນຳຂະບວນແຫ່ກອງຜ້າມະຫາກະຖິນ ກໍຊິໄດ້ສາມຮອບ ເພື່ອນຳນ້ອມຖວາຍໃຫ້ແກ່ທາງພະສົງ ທີ່ຈຳພັນສາສິ້ນໄຕມາສ 3 ເດືອນ ຢູ່ໃນສະຖານທີ່ວັດໂພນງາມ ໃກ້ສຳເລັດເສັດສິ້ນເນາະ. ກໍຂໍໃຫ້ທ່ານເຈົ້າພາບ ແລະກໍພ້ອມດ້ວຍທີມງານ ຈົ່ງມີແຕ່ຄວາມສຸກຄວາມຈະເລີນ ມີອາຍຸວັນນະສຸຂະພະລະເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຈົ່ງເປັນຜົນສຳເລັດດ້ວຍບຸນຍາບາລະມີ ທີ່ວັດໂພນງາມ ນຳໜ້າພາທາງ ຊິແມ່ນທາງເຈົ້າພາບໃຫຍ່ໃຈດີເນາະ ທີ່ເດີນທາງມາຈາກຕ່າງເມືອງນີ້ເນາະ.